ທັກທາຍສະບາຍດີ FC ມື້ນີ້ເນາະ ມານັ່ງມາລົມມາຄຸຍກັນກັບຕູ້ຄຳພີ່ນ້ອງ. ລ່າສຸດເນາະ ກະໄດ້ເຫັນນ້ອງມະນາວເພິ່ນໄດ້ຮັບໂຊກເນາະ ຫຼືວ່າໄດ້ລາງວັນໃຫຍ່ພີ່ນ້ອງເອີຍເນາະ. ແລ້ວກະເຫັນທາງນ້ອງມະນາວນີ້ມາຫາຕູ້ສິດກະດຸໝັ່ນເນາະ ຕູ້ສິດກະໃຫ້ເຮັດໂນ່ນເຮັດນີ້ເພື່ອຝຶກນ້ອງມະນາວໄປນຳພີ່ນ້ອງເອີຍ. ນ້ອງມະນາວນີ້ກະຂະຫຍັນເດ້ພີ່ນ້ອງເນາະ ໄປຫຼິ້ນໃນໝູ່ບ້ານ ໄປຫຼິ້ນເຮືອນໝູ່ເຮືອນຄູ່ນີ້ ຈະເປັນຜູ້ໃຫຍ່ ຈະຮູ້ຈັກຄວາມເນາະ. ແຕ່ວ່າຢູ່ກັບແມ່ ຫຼືວ່າຢູ່ໃນເຮືອນນີ້ ຈະບໍ່ຟັງປານໃດເນາະ. ນັ້ນແຫຼະເຫດຜົນຄືແມ່ຈຶ່ງໂມໂຫເນາະພີ່ນ້ອງເນາະ. ແຕ່ມື້ນີ້ພີ່ນ້ອງ ມື້ນີ້ເນາະ ຫຼັກໆ ອ້າຍເກດມະນີໂທມາພີ່ນ້ອງ. ອ້າຍເກດມະນີໂທມາ ລາວຢຸດວັນທີ 5 ວັນພໍ່ເນາະ ລາວກໍຢາກໃຫ້ຕູ້ຄຳໄປຫຼິ້ນນຳ. ລາວໂທມາຄຸຍ ບໍ່ໄດ້ດົນດອກກັບຕູ້ຄຳກໍໄດ້ພີ່ນ້ອງເອີຍເນາະ. ຄິດວ່າ ໂອ້ ມີອີ່ຫຍັງບໍ່ ວ່າລາວຊວນຕູ້ຄຳເມືອບ້ານບໍ່ເນາະ ເພິ່ນຄິດຮອດພີ່ນ້ອງເອີຍເນາະ. ອ້າວ ສຳລັບຄລິບນີ້ກະໄປເບິ່ງໄປຊົມນຳກັນເນາະ ຈະເປັນຈັ່ງໃດກໍໄດ້ພີ່ນ້ອງເອີຍເນາະ. ຄັບ ທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິເປັນ FC ຝັ່ງໄທຝັ່ງລາວ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ຕູ້ຄຳປັນສຸກເດີພີ່ນ້ອງເອີຍເນາະ. ມາເຈີມາພໍ້ຕູ້ຄຳມື້ນີ້ພີ່ນ້ອງ ຢູ່ຫ້ອງຄືເກົ່າເນາະ ເວລາ 6 ໂມງ 7 ໂມງແລງພີ່ນ້ອງ. ກະບໍ່ໄດ້ມີຫຍັງຫຼາຍມື້ນີ້ເນາະພີ່ນ້ອງ ກໍມານັ່ງຄຸຍນັ່ງລົມກັນກັບ FC ເລື່ອງລາວເນາະ ທີ່ເຮົາໄດ້ຕິດຕາມ ຫຼືວ່າທຸກຄົນເປັນກຳລັງໃຈໃຫ້ທາງນ້ອງມະນາວທຸກໆຄົນພີ່ນ້ອງເອີຍເນາະ. ລ່າສຸດເຫັນຄລິບໜຶ່ງພີ່ນ້ອງ ເພິ່ນໄດ້ຮັບໂບນັດເນາະ ຫຼືວ່າໄດ້ໂຊກໃຫຍ່ພີ່ນ້ອງເອີຍເນາະ ເງິນ 5,000 ບາດພີ່ນ້ອງ. ບໍ່ຮູ້ວ່າເປັນຜູ້ໃຫຍ່ທາງໃດເນາະ ໄດ້ຊ່ອຍເຂົ້າມາຊ່ອຍນ້ອງມະນາວພີ່ນ້ອງເອີຍ. ແລະ ມື້ນີ້ຄລິບນີ້ກະໄດ້ເຫັນທາງນ້ອງມະນາວເນາະ ຕູ້ສິດຝຶກເນາະ ຫຼືວ່າສອນໃຫ້ນ້ອງມະນາວລ້າງຖ້ວຍລ້າງບ່ວງພີ່ນ້ອງເອີຍເນາະ. ນ້ອງມະນາວນີ້ ພໍໄປຫຼິ້ນທາງອື່ນເນາະ ຫຼືວ່າໄປອອກສັງຄົມ ຫຼືວ່າໄປຫຼິ້ນໃນໝູ່ບ້ານ ອີ່ຫຍັງກໍແລ້ວແຕ່ເນາະ ນ້ອງຈະເປັນຄົນຮູ້ຈັກຄວາມ ແລະ ສະຫຼາດສະຫຼຽວເນາະພີ່ນ້ອງ ເປັນວຽກເປັນງານ ເປັນຜູ້ໃຫຍ່. ແຕ່ເວລາຢູ່ກັບແມ່ນີ້ ຄ່ອນຂ້າງຊິບໍ່ຢາກເຮັດເນາະ ຢາກດື້. ນັ້ນແຫຼະເຫດຜົນທີ່ທຳໃຫ້ແມ່ນີ້ໂມໂຫ ຫຼືວ່າເກີດຄວາມຄຽດເນາະ ເພາະວ່າລູກບອກບໍ່ຟັງພີ່ນ້ອງເອີຍເນາະ. ແຕ່ເຮົາກະບໍ່ໄດ້ວ່າລາວເນາະ ກະໃຫ້ກຳລັງໃຈ ເປັນກຳລັງໃຈໃຫ້ທຸກຄົນເນາະ. ຂໍໃຫ້ງານແຕ່ງ ງານວິວາກັບອ້າຍເກດມະນີນີ້ແລ້ວແຕ່ໂດຍດີ ແລະ ງົດງາມພີ່ນ້ອງເອີຍເນາະ. ທຸກຄົນກະພ້ອມເປັນກຳລັງໃຈໃຫ້ເນາະພີ່ນ້ອງເນາະ ເນາະພີ່ນ້ອງ ຫຼາຍຄົນກໍເປັນກຳລັງໃຈໃຫ້ທາງນ້ອງມະນາວເນາະ ແລ້ວກະທາງອ້າຍເກດມະນີນຳເນາະພີ່ນ້ອງເອີຍ. ເອົ້າ ພີ່ນ້ອງ ມື້ນີ້ກະຕູ້ຄຳກະໄດ້ເຫັນຄລິບໜຶ່ງ ແລ້ວກະມານັ່ງໂອ້ລົມຄຸຍກັນເນາະ. ມື້ນີ້ອ້າຍເກດມະນີກະໂທມາຫຼິ້ນນຳພີ່ນ້ອງເອີຍເນາະ. ອ້າຍເກດມະນີກະໂທມາຫາພີ່ນ້ອງເອີຍ ເພິ່ນຢຸດງານວ່າຊັ້ນເນາະ. ເພິ່ນຢຸດງານ ເພິ່ນວ່າເປັນວັນພໍ່ເນາະ ວັນທີ 5 ທັນວາພີ່ນ້ອງເອີຍ. ອ້າຍເກດມະນີຄິດວ່າຕູ້ຄຳຊິຢຸດ ລາວຢາກມາຫຼິ້ນ ຫຼືວ່າລາວຢາກໃຫ້ຕູ້ຄຳໄປຫຼິ້ນນຳພີ່ນ້ອງເອີຍເນາະ. ຄິດຮອດຕູ້ຄຳລາວວ່າພີ່ນ້ອງ ອ້າຍເກດມະນີ ຕູ້ຄຳກໍຄິດຮອດຄືກັນເນາະ. ເພິ່ນໂທມາຫຼິ້ນນຳມື້ນີ້ ກໍບໍ່ໄດ້ຄຸຍກັນເຖິງປານໃດ ເພາະວ່າຕູ້ຄຳເຮັດວຽກເນາະພີ່ນ້ອງເນາະ. ເອົ້າ ພີ່ນ້ອງ ເປັນຈັ່ງໃດເນາະ ຄລິບນີ້ກະ ຖ້າວ່າຕູ້ຄຳເວົ້າຜິດພາດປະການໃດເນາະ ກໍກາບຂໍໂທດຂໍອະໄພນຳຫຼາຍໆເດີເນາະ. ອັນໃດທີ່ບໍ່ເໝາະສົມກະຕັກເຕືອນບອກກັນໄດ້ພີ່ນ້ອງເອີຍ. ຕູ້ຄຳບໍ່ຮ້າຍເນາະ ຕູ້ຄຳກໍພ້ອມເກັບເອົາໄປພິຈາລະນາ ແລະ ປັບປຸງໂຕໃໝ່ພີ່ນ້ອງເອີຍເນາະ. ກ່ອນຊິໄປເບິ່ງໄປຊົມ ກະຝາກພໍ່ແມ່ພີ່ນ້ອງກົດໄລ ກົດແຊ ກົດຕິດຕາມ ກົດ Subscribe ໃຫ້ຕູ້ຄຳແດ່ເດີເນາະ ແລະ ກົດເບິ່ງໂຄສະນາ ບໍ່ຂ້າມໂຄສະນາໃຫ້ຕູ້ຄຳ ພີ່ນ້ອງ. ຂອບຄຸນ ຂອບຄຸນຫຼາຍໆເນາະ. ສຳລັບເລື່ອງບ່າວນ້ອຍເນາະ ບ່າວນ້ອຍປາກເຊເນ່ຍ ຕູ້ຄຳກໍໄດ້ລົງຄລິບໄປສອງຄລິບ FC ເນາະ ສ່ວນໜ້ອຍເນາະ ກະສ່ວນໜ້ອຍ FC ທີ່ຄອມເມັນມານະ ບໍ່ຫຼາຍດອກ ກະສ່ວນໜ້ອຍພີ່ນ້ອງ. ບາງຄົນກະວ່າບ່າວນ້ອຍລາວເປັນຮີໂຮ່ ເປັນຮີໂຮ່ພີ່ນ້ອງເອີຍເນາະ. ເອົາ ບໍ່ວ່າກັນເນາະພີ່ນ້ອງເອີຍ ຈັ່ງໃດກະມີແຕ່ໄປເບິ່ງໄປຊົມຄລິບນ້ອງມະນາວກັບຕູ້ສິດ ກັບຄອບຄົວຕູ້ສິດພີ່ນ້ອງເອີຍເນາະ. ໄປ ມາແລ້ວຢືນຖ້ານຳລາວ ແລ້ວກໍນັ່ງໃຫ້ລາວເອົາໄປໂຈມໄປໃຫ້ບໍ່? ຮະ? ກໍຍັງຄິດຮອດຜົວລາວຢູ່. ມາຖ້າເອົາເດີ ບັດນີ້ເດີ ບໍ່ເຮັດເດີ ບັດນີ້ເດີ. ຈັບເລີຍພີ່ນ້ອງເອີຍ. ໃຊ້ປະຕູບໍ່ເປັນ ຢ້ານວ່າຊິເອົາໄມ້ທູບໃຫ້. ແມ່ໂຕກິນເຂົ້າກັບຫຍັງຊັ້ນມື້ນີ້? ກິນກັບຕົ້ມເຄື່ອງໃນອັນນັ້ນແຫຼະ. ໂອ້ ລະມີແນວກິນຢູ່ດອກຊ່ວງນີ້ເນາະ ບໍ່ອຶດດອກເນາະ. ຊີ້ນນະ ຊີ້ນງົວນັ້ນແຫຼະ. ເອົາໄວ້ກະຕາຂີ້ເຫຍື້ອເດີ ເພິ່ນກິນເບິດເດີ. ເບິດຕຸກເລີຍ. ແຊບບໍ່? ຮະ ເມືອເດີບັດນີ້ເດີ. ເມືອ ຢູ່ນຳແມ່ເດີນີ້ເດ້. ພໍໄດ້ໄປຫຼິ້ນ. ປາດຈ້ະ ໂຄດເລະອັນນີ້. ເອົາ ເປີດພາບມາກັບທຸກຄົນເລີຍ ທັກທາຍສະບາຍດີ. ມະນາວກັບມາຮອບສອງ ມາຫຍັງອີກ? ມາກິນເຂົ້າປຽກ. ສະບາຍດີ. ສະບາຍດີ. ມາອີ່ຫຼີເຈົ້າກະເນາະ. ມາອີ່ຫຼີ. ຢາກກິນເຂົ້າປຽກບໍ່? ຢາກກິນຢູ່. ເຫິງແລ້ວບໍ່ ບໍ່ໄດ້ກິນເຂົ້າປຽກ ຈັກເຫິງເຕີບບໍ່ ກິນເຂົ້າປຽກ ແຕ່ທີ່ລ່າສຸດກິນຈັກມື້ແລ້ວ? ກິນແຕ່ລະຕົ້ມເຂົ້າປຽກເຂົ້າມື້ນັ້ນແຫຼະ. ເຂົ້າປຽກເສັ້ນໃດມື້ນີ້ເນາະ. ປ້າເພິ່ນກຳລັງໄປ ປ້າເພິ່ນກຳລັງຕັກເຂົ້າປຽກ. ແມ່ມາເອົາມະນາວມາຈຸ່ມເອົານະແມ່ ໃຫ້ລາວມາເສີບໃຫ້ບໍ່? ຮະ? ອ້າຍ ໄປຖ້າເອົາລະຫວາ. ດອງເພິ່ນຢ່າລືມໄປກິນໜັງງົວເດີ ດອງເພິ່ນ ດອງເພິ່ນເຈົ້າ. ເອົ້າ ຢ້ານມຶງ ມາແລ້ວຢືນຖ້ານຳລາວເລີຍວ່າ ພະນັງ ໃຫ້ລາວເອົາໄປໂຈມໄປໃຫ້ບໍ່? ຮະ? ກໍຍັງຄິດຮອດຜົວລາວຢູ່. ມາຖ້າເອົາເດີ ບັດນີ້ເດີ ບໍ່ເຮັດເດີ ບັດນີ້ເດີ. ມາເອົາເດີ ເດີ ແກ່ພະນັກງານເຮົາ ເຂົ້າປຽກເສັ້ນ ເຂົ້າປຽກເສັ້ນບໍ່? ເຮັດຫຍັງ? ນາຍຫຳ ລາວເຖົ້າແລ້ວ ມາເມື່ອຍ ລາວປວດແຂ້ງປວດຂາ ລາວຍ່າງນັ້ນ ລາວຊິຕັກໃຫ້ ລາວໄປຢືນເຝົ້າເອົາບາດນີ້ ເຫັນບໍ່? ໃຫ້ຕັກຄວາມຂຶ້ນ ໃຫ້ຫ້າວຫັນບາດນີ້ເດີ. ເປັນຈັ່ງໃດ ແຊບບໍ່? ແຊບ. ທີ່ຢືນຖາມຢູ່ນີ້ ຈັ່ງບໍ່ໄດ້ກິນຄັກ ຈັ່ງບໍ່ໄດ້ກິນຂະໜາດ. ຕັກກິນໂລດ ເປັນຫຍັງຫັ້ນນະ? ຫຼືກິນເທື່ອລະໜ້ອຍ? ຈັບໂລດມືນະ ແລ້ວໄປລ້າງ. ຄີບເປັນບໍ່ ຊະແມ່ທູ? ຊິເອົາໃຫ້ແມ່ທູ ຄີບເປັນບໍ່? ບໍ່ເປັນ. ບໍ່ເປັນກະຈັບແລ້ວລ້າງມືເອົາ. ຈັບເລີຍ. ໃສ່ບໍ່ເປັນ ຢ້ານວ່າຊິເອົາໄມ້ທູບໃຫ້ ກິນແລ້ວກິນນ້ຳ ລ້າງຖ້ວຍເດີ ກິນແລ້ວເດີ ພາເມືອເດີ ກິນແລ້ວ ສົ່ງໃຫ້ ສົ່ງໃຫ້ ເມືອປະຕູຕົວເອງ ຫ້າຫົກເທື່ອ ໂອ້ຍ ເຫຼັ້ນບອນເອີຍ ພີ່ນ້ອງ ປ້າໃຫ້ເພິ່ນກິນເຂົ້າປຽກກ່ອນເດີ ຕຸສິດກໍຊິກິນເຂົ້າປຽກຄືກັນບັດນີ້ ຢາກເຂົ້າ ດຳ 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 ເບິ່ງ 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 ຄົບໝານ້ອຍນີ້ ເບິ່ງ ເບິ່ງ ໝາໃຫຍ່ນີ້ ເບິ່ງ ແປງນ້ຳໃຫ້ມະນາວກ່ອນ ໃຫ້ແຮງໂພດ ມັນຈົນຈະປີ້ນອອກ. ກິນເຂົ້າປຽກແລ້ວ ແລ້ວກະໄດ້ກິນຫຍັງຕໍ່ກິນນີ້? ຮະ? ບໍ່ໄດ້ກິນຫຍັງ. ເອົານ້ຳຫຍັງລະ ເອົານ້ຳຫຍັງໃຫ້ຊະ? ເຮົາຍັງບໍ່ໃຫ້ ຍັງບໍ່ໄດ້ໃຫ້ບໍ່? ຮະ? ໂອອິຊິບໍ່? ໂດຍ ຊື້ຢູ່ ມັນຢູ່ໃນເຮືອນນີ້ແຫຼະ ເບິ່ງຊິໄປເອົາໃຫ້ກ່ອນ ຈັກໜ້ອຍກ່ອນ ລ້າງຖ້ວຍແລ້ວກ່ອນ. ລ້າງຖ້ວຍແລ້ວຈັ່ງກິນ. ໂອ້ ໜ້າອັນປີ້ງຊີ້ນຕົກ ມະນາວ ນະ ເອົາ ຕັ້ງເລີຍ ສະໄລໃສ່ຢູ່ບໍ່? ໃສ່. ລ້າງບໍ່ສະອາດກະເຈົ້າຄືເກົ່າແລ້ວ ມາກິນນຳຈັ່ງໃດນະ. ແຊບບໍ່ເຂົ້າປຽກ? ແຊບ. ອີ່ມບໍ່? ແມ່ໂຕກິນເຂົ້າກັບຫຍັງຊັ້ນມື້ນີ້? ກິນກັບຕົ້ມເຄື່ອງໃນອັນນັ້ນແຫຼະ. ໂອ້ ມັນມີແນວກິນຢູ່ດອກ ຊ່ວງນີ້ເນາະ ບໍ່ອຶດດອກເນາະ. ຊີ້ນນະ ຊີ້ນງົວນັ້ນນະ. ເງິນເອົາໃຫ້ລາວບໍ່ເງິນ? ໄດ້ເງິນ ໄດ້ເງິນລູກເຂີຍກໍໃຫ້ແມ່ເນາະ. ລາວເວົ້າໃຫ້ໄດ້ໂຕເມືອ ໂຕເວົ້າໃຫ້ໄດ້ແນວເວົ້າຢູ່ບໍ່ ເຕັງເວົ້າ? ມັນຍັງບໍ່ໄດ້ເວົ້າ ລາວໄປງົມຫອຍ. ໂອ້ ລາວໄປລອງງົມຫອຍ. ລາວບໍ່ໜາວບໍ່ເນາະ? ຈັກເນາະ. ງົມບ່ອນໃດ? ບ່ອນອັນ ບ່ອນ ຂ້າມໄປອັນດຳນານະບໍ່? ເລິກ ຍັງເລິກຢູ່ບໍ່ແຖວນະ? ບໍ່ແມ່ນແຖວນັ້ນ ແຖວອັນຫ້ອງຫາລາວມື້ນັ້ນແລ້ວ ຫ້ວຍນັ້ນແລ້ວ. ໂອ້ ແຖວອັນຕໍໄມ້ພົ້ນກະແດ່ເດ້ ສະ ມັນຍັງເລິກຢູ່ບໍ່ແຖວນັ້ນ? ຫ້ວຍໃຫຍ່ນະ ບໍ່ມີຫອຍນະ ມີແຕ່ຫອຍຂີ້. ເອົ້າ ມັນມີຈັກຫ້ວຍອັນນີ້? ກໍຫ້ວຍຫ້ອງອັນ ຫ້ອງນ້ອຍໆນະ ຫ້ອງນັ້ນແຫຼະ. ເອົ້າ ຍັງມີນ້ຳຢູ່ບໍ່? ມີ. ປາໄດ້ມີຢູ່ບໍ່? ມີປາກະຊາແຕ່ເກົ່າ ຄັນມັນບົກນະ ມັນຂອດແລ້ວໄປຊາ ມັນມີແຕ່ປາຂາວປາດຽກ. ມັນຍັງຫຼາຍຢູ່ບໍ່ດຽວນີ້ນ້ຳນະ? ຫຼາຍ. ໂຕຖືວ່າຍັງ ເດືອນ ຍາມເດືອນແລ້ວມັນຈັ່ງແຫ້ງຊະ. ເດືອນ 4. ໂອ້ ຍາມເດືອນ 4. ກິນ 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 ເອີ ກິນ ກິນ ພໍ ລ້າງ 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 ນ້ຳແຮງແທ້ນີ້ ຫຼົບກ່ອນ. ເອີ ເຈົ້າກໍເອົາເດັ່ງລົງລຸ່ມ ເອີ ມັນຈັ່ງບໍ່ຟຸ້ງ. ເອົາເດັ່ງນ້ຳມາໄດ້ລົງລຸ່ມເດ້. ເອີ ມັນເຕັມກ່ອນບໍ່? ເອີ ມັນເຕັມກ່ອນ. ນ້ຳແຮງອີ່ຫຼີນ້ຳ. ເຮືອນບໍ່ໄດ້ແຮງນະ ແຕ່ນ້ຳຖ້ວມໜ້ອຍເນາະ ສ່ຳກັນນະເດ້. ໂອ້ຍ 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 ເອົາລົງລຸ່ມຈັງຫວະນ້ຳນະ ເອົາລົງອີກ ລົງຈົນຈຸພຸ້ນຫັ້ນເດ້ ມັນກໍບໍ່ຟົ້ງເດ້. ເອີຍ ໄອ້ຜົວບໍ່ຈັກ ຍັງບໍ່ຈັກຢູ່ບໍ່ອັນນີ້? ພາເດີ ພາເດີ ໃຫ້ມັນລົ້ນອອກກ່ອນ ໃຫ້ສະໄລມັນລົ້ນອອກກ່ອນ. ນີ້ໃສ່ນີ້ກໍໄດ້ເດີ ນີ້ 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 ໃສ່ບາດນີ້ ໃສ່ນີ້ເດີ. ຮອດນ້ຳບໍ່? ໃຫ້ມັນອອກອີກກ່ອນ. ບໍ່ໄດ້ ມັນອອກ ພຸ້ງອອກບໍ່ໄດ້ແຫຼະເນາະ. ແບບນີ້ນ້ຳສະໄລ ໄວ້ຫຼອນໄດ້ມານະເວີຍນະ. ເອົານ້ຳສະໄລມັນອອກກ່ອນ. ນີ້ ນີ້ນ້ຳສະໄລ. ດຳເບິ່ງ ຄົບແຕ່ໝານ້ອຍນີ້ ເບິ່ງ ເບິ່ງ. ອດບໍ່ບາດນີ້? ຊິເອົານ້ຳໂອອິຊິໃຫ້ເດີ ເອົາໄລ່ຖ້ວຍຂຶ້ນມາໄວ້. ແຂ້ວໝາຕັ້ງແຂງອີ່ຫຼີ ແຂ້ວໝາເນາະ. ແຫ້ງກະດູກຕິ ແຫ້ງກະດູກແຂງຍັງດຸແຫ້ງໄດ້ເສີຍເນາະ. ແມ່ຕົວນ້ອຍນີ້ກໍພໍເພິ່ນນະ ໄດ້ກະດູກແລ້ວ ໂອ້ຍ ກິນກະດູກໄດ້ຢ້ານຕາຍອີກເດ້. ເບິ່ງແນ່ ສະໄລທັງລຸ່ມນະ ເບິ່ງແນ່ ເອົາລົງໃໝ່ ໄລ່ໃໝ່. ເບິ່ງແນ່ ອັນນີ້ກໍບໍ່ເອົາໄວ້ ອັນລ່າງນີ້ກໍເອົາໄວ້ພຸ້ນ ແຕ່ວ່າຂຶ້ນພີ້ລະວ່າ. ລ້າງໃໝ່ບາດນີ້ ສະໄລມັນຕິດບໍ່ໄດ້ທັງລຸ່ມນະ. ຂວດນະກໍໄດ້. ມັນຕ້ອງມີສະຕິຂຶ້ນຕື່ມກວ່ານີ້ເດີ. ຕ້ອງເບິ່ງຄັກໆ ໃຫ້ມັນລະອຽດລະອໍ. ເອົາມາໃຊ້ບາດນີ້ ມັນຫຼອດນີ້ແຫຼະ. ຈັກວ່າຊິບໍ່ມາບໍ່ຈັກບາດນີ້ເຮີ້ຍ. ມາໂລດ ອັນໄດ້ວຽກຢູ່ ໄດ້ຊິວ່າຢູ່ບໍ່? ວ່າແລ້ວ. ອ້າວ ອ້າວ ໃຊ້ບ່ອນໄວ້ມັນບາດນີ້. ບ່ອນຂ້ອຍເອົາມາໃຫ້ເຈົ້ານະ ບ່ອນໃດ? ຍໍໄປເດ້. ນີ້ປະມັນຢູ່ນີ້ແລ້ວ ໄວ້ແຊ່ນ້ຳ. ເຢີມ ເອົາ ປະແລ້ວ ອັນນັ້ນນະ ບໍ່ຕ້ອງຖອກອອກ ເອົາໄວ້ແຊ່ຖ້ວຍ. ເຊີນ ເຊີນ ໄປນັ່ງ ໄປນັ່ງ ນັ່ງກ່ອນ. ໃຊ່ ຈະຖ້າຢູ່ນີ້ເດີ ນັ່ງຢູ່ນີ້ເດີ. ດຽວເອົານ້ຳໂອອິຊິມາເພີ່ມພະລັງກ່ອນເດີ. ກິນນ້ຳເດ້ ເມື່ອຍລ້າງຖ້ວຍ ເມື່ອຍກິນນ້ຳກ່ອນ. ໂອເຄພີ່ນ້ອງ ຕັດພາບມາກໍຍັງຢູ່ກັບຕູ້ຄຳຄືເກົ່າເນາະພີ່ນ້ອງ. ເປັນຈັ່ງໃດ FC ຂອງນ້ອງມະນາວ ຫຼືວ່າພໍ່ຮັກແມ່ຮັກເນາະ ທີ່ໄດ້ເບິ່ງໄດ້ຊົມຄລິບແລ້ວ ນ້ອງມະນາວເພິ່ນມາຫາຕູ້ສິດກະບໍ່ໄດ້ຢູ່ຊື່ໆໄດ໋ພີ່ນ້ອງເອີຍເນາະ ເຮັດວຽກເຮັດງານ ລ້າງຖ້ວຍລ້າງຈານເນາະ. ທາງຕູ້ສິດເພິ່ນກະເຮັດເຂົ້າປຽກສູ່ກິນວ່າຊັ້ນພີ່ນ້ອງເນາະ. ເປັນຕາແຊບໄດ໋ ເຂົ້າປຽກເສັ້ນບ້ານເຮົາເນາະພີ່ນ້ອງເນາະ. ສຳລັບເລື່ອງທີ່ວ່ານ້ອງມະນາວລ້ຽງງົວລ້ຽງສັດນີ້ບໍ່ຈະເລີນ ບໍ່ແຜ່ ບໍ່ຫຍັງນີ້ກະ ມັນກະຢູ່ທີ່ດວງທີ່ບຸນວາສະໜາຄືກັນເນາະພີ່ນ້ອງເນາະ. ລ້ຽງງົວລ້ຽງຫຍັງກະເສຍເບິດ ທາງນ້ອງມະນາວກະບໍ່ໄດ້ຄ່ອຍຈະເລີນເຕີບໂຕເລື່ອງເນາະ ສັດຂອງລາວພີ່ນ້ອງເອີຍ. ເອົ້າ ກະປະມານນີ້ເນາະ ສຳລັບຄລິບນີ້ ຕູ້ຄຳກໍຈະໄດ້ຂໍຕົວຈົບອຳລາພາຈາກພໍ່ແມ່ພີ່ນ້ອງໄປ. ຂໍຂອບບຸນຂອບຄຸນຫຼາຍໆເນາະ FC ທີ່ເຂົ້າເບິ່ງມາຊົມເນາະ ກົດໄລກົດແຊໃຫ້. ສຳລັບຄລິບນີ້ ຕູ້ຄຳກໍຄືຊິໄດ້ຂໍຕົວອຳລາພາຈາກພໍ່ແມ່ພີ່ນ້ອງໄປ ກໍຄືຊິໄດ້ກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບພີ່ນ້ອງ.